ແຕ່ວ່າຂາຍກ້ວຍຕັດເທື່ອໜຶ່ງສາມສີ່ເທື່ອຍັງຂາຍບໍ່ໄດ້ຮອດ 300,000 ຢູ່. ຈະຊິຮອດໄດ້ໃດ ຕັດແຕ່ພຸ້ນກະເຮົາໃຊ້ນ້ຳມັນລົດເທົ່າໃດລະ ສົມມຸດວ່າເຮົາແກ່ 100 ໂລເຫັນ ກະນ້ຳມັນລົດ 40,000 ແລ້ວຊິ ໄດ້ຖ້ຽວໜຶ່ງ. ໂດຍ. ກໍຍັງຂາດແຕ່ 60,000 ຊິໄດ້ຫຍັງ? ເປີດພາບມາກະຢູ່ກັບນ້ອງໜວນເນາະ ພີ່ນ້ອງເນາະ. ກະກ່ອນອື່ນກະທັກທາຍສະຫວັດດີ ແລະ ສະບາຍດີເດີ ພໍ່ແມ່ພີ່ນ້ອງ ທີ່ເບິດສູ່ຄູ່ສູ່ຄົນ ເປັນທັງຝັ່ງໄທຝັ່ງລາວ ທັງເພຈທັງໜ່ວຍ ກໍຍິນດີຕ້ອນຮັບເຂົ້າສູ່ຊ່ອງໜ່ວຍພາເພີນຄືເກົ່າເນາະ. ເຮົາທີ່ຂາດບໍ່ໄດ້ເລີຍ ກໍຂໍຂອບຄຸນຂອບຄຸນທາງພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ລວມເຖິງທາງຜູ້ໃຫຍ່ໃຈດີ ແລະ ທີມງານເນາະ ພີ່ນ້ອງເນາະ. ເອົາ ມື້ນີ້ກໍນ້ອງໜວຍໄດ້ເຂົ້າມາຫາທາງນ້ອງສອນເພິ່ນ ພີ່ນ້ອງເອີຍເນາະ. ນ້ອງໜວຍກໍເຂົ້າມາຕັ້ງແຕ່ຕອນທີ່ວ່າ ຄົນເສົາເຮືອນເສົາຊານເພິ່ນ ບໍ່ແມ່ນ ໂທດທີພີ່ນ້ອງ ຕອນທີ່ວ່າເພິ່ນຕັ້ງເສົາເຮືອນເນາະ ພີ່ນ້ອງ ຂໍອະໄພ ຕັ້ງເສົາເຮືອນຄົວ ພີ່ນ້ອງເນາະ. ນ້ອງໜວຍກໍຍັງເມືອບ້ານ ແລ້ວກໍພຸ້ນກໍບໍ່ໄດ້ເຂົ້າມາເລີຍ ພີ່ນ້ອງເນາະ. ມາກັບຝົນຕົກເປັນຫຍັງກໍເລີຍບໍ່ມີໂອກາດໄດ້ຖ່າຍທາງນ້ອງເພິ່ນເນາະ ພີ່ນ້ອງ. ມື້ນີ້ກໍໄດ້ມີໂອກາດມາຖ່າຍເນາະ ກໍເຮືອນຊານເພິ່ນກໍ ໂອ້ ເນາະ ຖືວ່າແລ້ວໄປຫຼາຍຢ່າງເຕີບເນາະ ພີ່ນ້ອງເນາະ. ກໍຄືຊິເຫຼືອຫຍັງເນາະ ເຫຼືອແຕ່ໄມ້ຜາ ແຜ່ນເຊລາແຫຼະ ຕາມເບິ່ງນີ້ເນາະ ພີ່ນ້ອງເນາະ. ອັນໃດກໍດຽວໄປເບິ່ງໄປຊົມ ມາຖາມທາງນ້ອງເພິ່ນເນາະ ວ່າເພິ່ນໄດ້ຄົບແລ້ວບໍ່ ຫຼືວ່າແນວໃດແບບໃດເນາະ. ໂອ້ ອັນຫາງດິນຕົງນ້ຳເດ້ ຕົງນ້ຳຝົນໄວ້ກິນລ້ວນ. ໂອ້ ຄັກອີ່ຫຼີເນາະ. ໂອ້ ນ້ອງເອີຍ ລຸງຫຼອກເຫັນແຕ່ໃນຄລິບ ຍັງບໍ່ເຫັນຕົວຈິງເດ້ ເຮືອນຄົວເພິ່ນນີ້. ໂອ້ ຄັກໆເນາະ ຈັກຊິແມ່ນເຮືອນຄົວ ຈັກຊິເປັນເຮືອນໃຫຍ່ ພີ່ນ້ອງເອີຍ ແຍກບໍ່ອອກເລີຍ. ຫຼັກໆນີ້ຊິເປັນເຮືອນໃຫຍ່ແຫຼະຫຼາຍກວ່າ ໄປເບິ່ງນີ້ເນາະ. ນ້ອງເພິ່ນກຳລັງນັ່ງຢູ່ ເຮັດຫຍັງເນາະນີ້ເນາະ. ໂອ້ ນີ້ກໍມາແລ້ວເນາະນີ້. ອໍ ໂດຍ ສະບາຍດີເດີນ້ອງເດີ. ໂດຍ ສະບາຍດີປ້າລຸງ. ມື້ນີ້ບໍ່ໄດ້ໄປທາງໃດບໍ່ນີ້? ອໍ ລາວວ່າຢູ່ເຮືອນກ່ອນ ລາວວ່າຊິສົ່ງເງິນໄປສະຫຼານກ່ອນເລີຍ. ອໍ 12 ໂມງເພິ່ນຊິມາສົ່ງອີກ. ເພິ່ນວ່າສົ່ງແລ້ວ ເພິ່ນວ່າຢູ່ເຮືອນ ຫາກັບເຂົ້າໄປເມື່ອກີ້ນີ້. ອໍ ອັນ ມີຈັກຕັບໄມ້ ອັນແຜ່ນ? ໝົດນັ້ນພໍດີ 50 ແຜ່ນ. ອໍ ທັງເບິດ 50 ແຜ່ນ. ໂອ້ ເບິດ 50 ແຜ່ນເນາະ. ອັນນັ້ນພໍແລ້ວບໍ່ນີ້ ຫຼືວ່າຍັງນີ້? ບໍ່ພໍແລ້ວ. ບໍ່ພໍ. ແຕ່ວ່າມີງົບສ່ຳນີ້ຕິ? ກໍເລີຍຊື້ມາກ່ອນ. ໂດຍ. ເອົາ ເນາະ ພີ່ນ້ອງ ກໍເປັນຝາເຊລາ ນ້ອງສອນເພິ່ນເນາະ ພີ່ນ້ອງ ຍັງຂາດເຫຼືອຢູ່ ຍັງບໍ່ພໍເນາະ. ໂດຍ. ອາດຊິໄດ້ມາ 50 ແຜ່ນ ທາງນ້ອງເພິ່ນວ່າ. ຄິດວ່າປະມານຈັກແຜ່ນມັນພໍນີ້? ຄຳນວນ ວ່າບໍ່ເຄີຍເຮັດກໍຄືຍອມ ຄຳນວນບໍ່ຖືກເນາະ. ກໍຊິສົມຄວນນີ້ເນາະ ພີ່ນ້ອງ. ຄຳນວນ ແລ້ວປະມານ 70-80 ເນາະ. ກວ່າ 100 ຂຶ້ນ ຫຼັກຮ້ອຍຕິ? ນີ້ກໍ 50 ແຜ່ນແລ້ວ. ອັນເຮືອນຄົວນີ້ເບິດຈັກແຜ່ນດຽວນີ້? ເຮືອນຄົວບໍ່ຮູ້ເດ້ ຈັກແຜ່ນເຂົາຊື້. ຫຼາຍຕັບຢູ່ເນາະ. ເບິ່ງອັນນີ້ໄປ ເບິ່ງເຮືອນຄົວເຈົ້າແດ່ ເບິ່ງວ່າ ນ້ອງເພິ່ນພາຢ້ຽມຢາມເຮືອນຄົວກ່ອນ ພີ່ນ້ອງເອີຍ. ລຸງໜວຍບໍ່ໄດ້ເຂົ້າມາ ອັນ ລຸງໜວຍກະເນາະ. ໂອ້ ຄັກເດ້ນີ້. ໂອ້ ມັນແມ່ນບໍ່ເຮືອນຄົວນີ້? ໂອ້ໂຕ ມັນບໍ່ແມ່ນເຮືອນຄົວແລ້ວນີ້ ໂອ້ຍ ມັນຕ້ອງເປັນເຮືອນນອນແລ້ວນີ້ເນາະ. ໂດຍ. ໂອ້ຍ ເຈົ້າຕ້ອງເຮັດເຮືອນຄົວໃໝ່ອີກແລ້ວບາດນີ້. ໂດຍ. ເນາະ. ເຮັດບ່ອນນີ້. ຕ້ອງເຮັດອອກມາອີກເນາະ. ໂດຍ. ຖ້າເຮັດເຮືອນຄົວນີ້ ບາດນີ້ນີ້ ເຮັດຕໍ່ກັບໝ່ອງອັນນີ້ ໂດຍ ໝ່ອງເຮັດຫ້ອງນ້ຳເນາະ. ໂດຍ. ນີ້ພີ່ນ້ອງ ມັນຊິແບບວ່າກົມກືນກັນໄປເລີຍເນາະ ເຂົາວ່າຊິເອົາ ອັນນີ້ເຮືອນຄົວ ໂອ້ ເສຍດາຍແທ້ເລີຍພີ່ນ້ອງເອີຍ ປູກະເບື້ອງງາມ ເພາະວ່າຢ່າງໜຶ່ງນີ້ກໍວ່າ ໂອ້ຍ ສະອາດກວ່າທາງເຮືອນເດ້ພີ່ນ້ອງເອີຍນີ້. ໂດຍ. ທາງເຮືອນເປັນໄມ້ທີ່ຜຸພັງແລ້ວເນາະ. ໂດຍ. ບາງຢ່າງກໍ ບາງສ່ວນກໍພີ່ນ້ອງເອີຍ ໂອ້ ໂຄງຫຼັງຄາປ່ຽນໃໝ່ເບິດເນາະ. ໂດຍ. ຄັກແລ້ວແບບນີ້ ຄັກໆໆແລ້ວນ້ອງສອງນີ້ ບາດນີ້ແຜ່ນພາເຊລາມາແລ້ວ ແຕ່ວ່າຍັງບໍ່ທັນໄດ້ຄົບ ອັນແຜ່ນພາເຊລາ ອັນທາງໃດເອົາມານີ້? ທາງລຸງຈັນ. ອໍ ທາງບ່າວຈັນ. ທາງບ່າວບຸນຍັງບໍ່ໄດ້ມາ. ອໍ ບ່າວບຸນທັນໄດ້ມາ. ໂດຍ. ໂອ້ ລາວບໍ່ໄປ ມື້ນີ້ລາວຄາວຽກ. ຕອນແລງເຂົາກໍຊິເມືອແລ້ວ. ຮະ? ຕອນແລງເຂົາຊິເມືອແລ້ວ. ມື້ນີ້ບໍ່? ອັນບ່າວຈັນນັ້ນໃດ? ອໍ ລາວກັບມື້ນີ້ເລີຍຕິ? ໂດຍ ລາວຄາວຽກ. ກໍມາໄວໄປໄວເນາະ. ພີ່ນ້ອງເອີຍ ລາວມາມື້ວານນີ້. ມາວານນີ້ກັບມື້ນີ້ເນາະ. ໂດຍ. ບໍ່ໄດ້ໄປປູກມັນປູກຫຍັງ ປູກໄດ້ຮຽບຮ້ອຍບໍ່? ປູກແລ້ວ ຮຽບຮ້ອຍເນາະ. ຍັງແຕ່ເສຍຫຍ້າ ເສຍຫຍ້າເສຍຍົວ. ເສຍກໍຄືບໍ່ຍາກເນາະ ຊິໄດ້ຕັດນະເນາະ. ກໍເສຍໃສ່ມື. ຮະ? ຫຍ້າມັນບໍ່ໄດ້ຮົກປານໃດ. ໂອ້ ຕັດໃສ່ຈັກບໍ່ໄດ້. ແດດແທ້ນີ້ ຊົມອ້ອມນອກເຮືອນນອກກ່ອນພີ່ນ້ອງເອີຍ ເພາະວ່າຫຼາຍຄູ່ຫຼາຍຄົນກໍຄືຊິເຫັນນັ້ນແຫຼະເນາະ. ແຕ່ວ່າ ໂດຍ ທາງຕຳຫຼວດກໍອາດຊິເຂົ້າມາພີ່ນ້ອງເນາະ ເຂົ້າມາອັນຮອບທີສອງທີສາມນີ້ແຫຼະ ແຕ່ວ່າຕອນທີ່ເພິ່ນກຳລັງ ລຸງໜວດກໍເຫັນແຕ່ເສົານີ້ແຫຼະ ນີ້ພີ່ນ້ອງເອີຍ ຕັ້ງມາຮອບນີ້ກໍປ່ຽນແປງໄປຫຼາຍ. ໂອ້ ນອນຢູ່ນີ້ ນອນຜູ້ດຽວ. ໂດຍ. ພໍ່ເຈົ້າໄປໃສມື້ນີ້? ພຸ້ນ ລາວຢູ່ພຸ້ນ. ອໍ ເພິ່ນໄດ້ກິນເຂົ້າກິນນ້ຳແລ້ວ? ກິນແລ້ວ. ໄດ້ຫຍັງກິນ? ກິນກັນ ຮະ? ກິນຫົວໝູ ກິນເຊົ້ານີ້. ກິນຫຍັງ? ກິນອັນຫົວໝູ. ໂດຍ. ໂອ້ ກິນ ໄດ້ມາແຕ່ໃສນະ? ຮະ? ໄດ້ມາແຕ່ໃສ? ເຂົາຈຳຮີດ ເຂົາຜູກແຂນຜູກຂາ. ຮະ? ເຂົາຜູກແຂນຜູກຂາ. ຜູກແຂນ ແຂນແບບເນື່ອງຈາກຫຍັງນະ? ແບບເປັນໄຂ້ຫຍັງນະ. ໂອ້ ເປັນໄຂ້ແລ້ວຜູກອັນຕາມຮີດຕາມຄອງແບບປະເພນີບ້ານເຈົ້ານີ້ບໍ່? ໂດຍ. ຢູ່ໃນບ້ານນີ້ນະ? ໂອ້ ໄດ້ກິນອາຫານດີເດ້ ເປັນອາຫານມັນເດ້ເນາະ ອາຫານຫົວໝູ. ໝົດແຕ່ເຫິງແລ້ວ. ຮະ? ໝົດແຕ່ເຫິງແລ້ວ. ໝົດແຕ່ເຫິງແລ້ວຕິ? ໂດຍ. ລົດເຈົ້າໃຊ້ງານໄດ້ຢູ່ບໍ່ນີ້? ໃຊ້ໄດ້ຢູ່. ໃຊ້ໄດ້ຢູ່ຕິ? ຍັງຢາກຕາຍນັ້ນ. ຢາກຕາຍ. ດົນແລ້ວ. ກະໄປກະແບບມັນທໍລະມານເລີຍເນາະ. ໂດຍ. ບາດດັບບາດບໍ່ແລ້ວຕິ? ໂດຍ. ຂາຍມັນໄປຊື້ໃໝ່. ຮະ? ຂາຍມັນກໍຄືເກົ່າຫັ້ນແລ້ວ ມີໝົດຊື້ເຂົ້າກິນ. ໂອ້ ຂາຍແຕ່ລະປີໄດ້ຈັກລ້ານເນາະ? ໄດ້ 10 ລ້ານ ພອດ 3 ລ້ານ 5. ໂອ້ ແປງລົດນີ້ 2 ລ້ານ. 2 ລ້ານຍັງ 2 ລ້ານ ສະພາບຍັງຊ່ຳນີ້ຕິ? ບໍ່ແປງ ມັນເພຢູ່ໃນມັນເດ້. ໂອ້ ເປັນລູກສູບບໍ່? ເອີ ລູກສູບມັນຂາດ ມັນຂາດ ມັນດຽວນີ້ເທົ່າໃດແລ້ວ 900,000 ແລ້ວຂາດ. ໂອ້ ຂາດມັນກໍ 900,000 ຈະໃສ່ຫຍັງ? ຫຼາຍແນວໃສ່. ອັນເຈົ້າຊື້ມານີ້ ເຈົ້າຊື້ມືສອງຫຼືມືໜຶ່ງ? ມືສອງ. ມືສອງ ເທົ່າໃດນະ? ລົດໝູ່ຂາຍ 3 ລ້ານ. 3 ລ້ານ ຊື້ໄດ້ຈັກປີແລ້ວ? ໄດ້ແລ້ວ 4 ປີ 5 ປີ 6 ປີແລ້ວ. ສະແດງວ່າໃຊ້ປະຢັດເຕີບເດ້ເນາະ. ຄັນບາງຄົນນີ້ຊື້ມືສອງມາ 2 ປີນີ້ກໍມັບຕະຫຼອດເດ້ພີ່ນ້ອງເອີຍ. ແຕ່ນີ້ກໍຍັງພໍຖືວ່າຍັງສ້ອມແປງໄດ້ຢູ່ເນາະ. ໂດຍ. ແຕ່ກໍຄືວ່າໄດ້ສ້ອມປານໃດກໍຈຸກໆໄປພຸ້ນແຫຼະເນາະ. ໂດຍ. ສ້ອມໝົດເທົ່າໃດແລ້ວ ແລ້ວຂາຍມັນ ຖືກມັນເພກໍແປງມັນ. ໝົດ 2 ລ້ານພຸ້ນແລ້ວ. ແປງຈັກມັນບໍ່ແມ່ນທຳມະດາ. ປ່ຽນລູກສູບ ປ່ຽນຫຍັງນະ ແວ່ນຫຍັງຄົບໝົດ. ຢາກໄດ້ໄປບໍ່ໄດ້ກໍຊິເຕັດ ຊິອາດຈະສະຕັດບໍ່ໄດ້ກໍຍູ້ໄປນັ້ນເດ້ເນາະ. ພໍແຮງ. ຂາຍມັນຂາຍປໍກໍຄືວ່າເນາະ ມັນພໍຊິໄດ້ດວງຫຼາຍໆເນາະ. ໂດຍ. ບໍ່ໄດ້ເລັກໆນ້ອຍໆ ພີ່ນ້ອງເອີຍ ຕັ້ງແຕ່ກິນເກືອຊື້ເຂົ້າ ຊື້ເຂົ້າຊື້ນ້ຳເນາະ. ໂດຍ. ຊື້ພລິກເປັນນົວໄປເປັນມື້ກໍເບິດແຫຼະ. ໂດຍ. ທຳບໍ່ເຮັດໄປແຮກເຕັກເນາະ. ໂດຍ. ຍັງບໍ່ມີຫຍັງເລີຍ. ບໍ່ມີຫຍັງຊິກິນເລີຍ. ເຈົ້າບໍ່ໄດ້ປູກເຂົ້າ ປູກເຂົ້າຄືຄົນອື່ນເຂົາບໍ່? ຍັງປູກຄືກັນ ແຕ່ບໍ່ໄຫວ ສວນກ້ວຍສວນມັນນະ. ທັງຊິໄຮ່ນະ ມັນບໍ່ທັນ ບໍ່ທັນເຮັດ. ເຈົ້າເຮັດຜູ້ດຽວເລີຍບໍ່? ມັນແບບວ່າເປັນເວລາມັນບໍ່ໄດ້ເນາະ. ມັນຫຼາຍໂພດ ທັງຢາກເສຍຮັກສາສວນມັນແດ່ເນາະ ຢ້ານຮົກກ້ວຍແດ່ ຮົກແລ້ວກ້ວຍບໍ່ງາມແຮງແຕກ ບໍ່ໄດ້ຂາຍຊ້ຳເນາະ. ເອີ ແລ່ນນັ້ນແລ່ນນີ້ຕິ ແລ່ນໃສ່ນັ້ນແລ່ນໃສ່ນີ້ ແບບຜູ້ດຽວເຮັດເນາະ. ເວລາພັກຜ່ອນກໍແທບບໍ່ມີ. ເມື່ອຍ ເມື່ອຍຄືວ່າແຫຼະພີ່ນ້ອງ. ກ້ວຍມັນຫຼາຍໂພດ ລີບເຂົາບໍ່ຊື້ອີກຈັກໜ້ອຍ. ຮະ? ວ່າກ້ວຍມັນຂີ້ຫຼາຍ ໃຜຊິຊື້ອີກ. ເຄືອບໍ່ງາມຕິ? ເຄືອມັນຂີ້ຫຼາຍ. ອັນນີ້ກໍຕົ້ນກ້ວຍ ເປັນກ້ວຍ ຕົ້ນກ້ວຍເຈົ້າບໍ່? ເອີ ຕົ້ນກ້ວຍຂ້ອຍນີ້. ງາມແບບຊີ້ບໍ່ ຢູ່ອັນສວນ? ງາມ ງາມແບບນີ້ຄືກັນ. ເປັນບາງຕົ້ນແຫຼະເນາະ. ໂດຍ. ຂາຍເທື່ອໜຶ່ງຈັກເຄືອ? ຕົ້ນໜຶ່ງນະ. ບໍ່ ຂາຍແຕ່ລະເທື່ອຕັດຂາຍ ຄັນໜຶ່ງລົດ. ເປັນຄັນລົດບໍ່? ລົດຈັກ. ໂອ້ ລົດຈັກ ນຶກວ່າລົດໃຫຍ່ນະ. ລຸງໜວດເຂົ້າໃຈວ່າເປັນລົດໃຫຍ່ ລົດທີ່ວ່າລົດຮຸ່ນໃດພຸ້ນເດ້. ໂອ້ຍ ຊິມີຫຍັງລົດໃຫຍ່. ເອີ ຂະໜາດລົດຂີ່ຍັງບໍ່ມີ ຂີ່ລົດໃຫຍ່ອີກ. ເອົາ ໃສ່ກ້ວຍ ເຈົ້າເອົາຄັນໃດໃສ່ກ້ວຍນີ້? ຮະ? ລົດຈັກນະຄັນໃດ? ຄັນນີ້. ຄັນນີ້ນະ? ມັນໃສ່ໄດ້ຈັກເຄືອນີ້? 12 ເຄືອ. 12 ເຄືອ? ໂອ້ ຕອນໃສ່ບໍ່ວ່າດອກພີ່ນ້ອງ ກັບຕອນຂັບກັນຊິໄຄຢູ່ ຕອນທີ່ອັນລົດຕັ້ງໄວ້ນີ້ຕິມັນຊິລົ້ມ. ໂດຍ. ແລ້ວຄ້ຳໄວ້ແລ້ວມັນຢາກລົ້ມເນາະ. ໂດຍ. ເວລາຮັບນ້ຳໜັກ. ໂດຍ. ສະແດງວ່າກ້ວຍທັນໄດ້ແກ່ ເພິ່ນໄດ້ພັກຜ່ອນ. ໂດຍ. ຖ້າວ່າກ້ວຍແກ່ນີ້ໄປເລີຍເນາະ. ໄປກໍຫຼຸບແຫຼະ ໂລລະພັນ. ຮະ? ໄປກໍຫຼຸບ ໂລລະພັນ. ພໍໄດ້ຂາຍເທື່ອໜຶ່ງໄດ້ຊື້ແປ້ງນົວເທົ່ານັ້ນ. ຊື້ແປ້ງນົວ ຊື້ເກືອ. ທີນີ້ເຄືອໜຶ່ງມັນໄດ້ຈັກໂລ? ເຄືອໜຶ່ງນະ? ໂດຍ. ປະມານຈັກ 10 ໂລ 15 ໂລ. ແລ້ວແຕ່ເຄືອນ້ອຍເຄືອໃຫຍ່. ກໍສະແດງວ່າເຄືອໜຶ່ງກໍຕົກ 10 ປາຍພັນນີ້ບໍ່? ໂດຍ 10 ປາຍພັນ. ມັນໜ້າແລ້ງແພງເນາະ. ແພງ. ພໍ່ກໍຊິວ່າແພງນີ້ ຊ່ວງນະ ເຫັນນັ້ນ ຂະບຸນນັ້ນປາມັນຊື້ເຄືອໜຶ່ງເກືອບແສນນະ ບາງເຄືອເປັນແສນ. ໂດຍ. ແພງຊ່ວງນະ ຊ່ວງນີ້ມັນເປັນກ້ວຍ ລະດູກ້ວຍບໍ່ ຫຼືວ່າໃດໆເນາະ. ໂດຍ. ມັນກັບຊ່ວງນີ້ມັນບໍ່ແມ່ນລະດູແບບວ່າເພິ່ນເຮັດວຽກເນາະ. ໂດຍ. ບໍ່ເຮັດວຽກກ່ຽວກັບວ່າຜູກຂໍ້ຕໍ່ແຂນ ຫຼືວ່າເຮັດນູ້ນນີ້ນັ້ນນະເນາະ. ໂດຍ. ເພິ່ນໄປເຮັດນັ້ນເຮັດນີ້ແຫຼະພີ່ນ້ອງ. ແຕ່ວ່າຊ່ວງນີ້ບັດມັນບໍ່ມີ ເປັນໜ້າຝົນ ກ້ວຍກໍຫຼາຍ. ໂດຍ. ລາຄາກະຕົກມາໜ້ອຍໜຶ່ງ. ໂດຍ ເລີຍກ້ວຍກໍລົງເດນີ້. ຂາຍກໍລົງ. ແຕ່ກະເຮົາກໍຕ້ອງໄດ້ຂາຍຄືເກົ່າເນາະ. ໂດຍ. ເພື່ອວ່າພໍໄດ້ເງິນຊື້ປິບປາແດກປິບນົວເຮືອນ ຄົວເຮືອນເນາະ. ໂດຍ. ຄັນບໍ່ຂາຍແຮງແລ້ວຕິ. ແລ້ວ ໄປຊື້ແປ້ງນົວ ແປ້ງນົວລະເທົ່າໃດ 30 ພັນ ຖົງໜຶ່ງ 30 25. ແມ່ນຢູ່. ແປ້ງນົວ ເມື່ອກ່ອນນະ ຈາກເມື່ອກ່ອນອັນຖົງລະ 30 ນັ້ນ ເມື່ອກ່ອນມີແຕ່ 10 ປາຍພັນເນາະ ຫວ່າງບໍ່ຮອດປີໃຊ່ບໍ່ຈັກເນາະ. ຂຶ້ນໄວເດ້. ຂຶ້ນແບບລວບໆ ຂຶ້ນເຄິ່ງຕໍ່ເຄິ່ງເລີຍພີ່ນ້ອງ. ມີແຕ່ກີ້ຫັ້ນ 8000 ຖົງໃຫຍ່ ບັດດຽວນີ້ເທົ່າໃດ 20 ພັນ 30 25 ງົງລະ. ແຕ່ກີ້ຊື້ 8000 ຢູ່ຫັ້ນ ຖົງໃຫຍ່ ຖົງນ້ອຍນັ້ນ 2000. ດຽວນີ້ຊາວເທົ່າໃດພັນ ມັນ 30. ແບບມັນຂຶ້ນໜ້າເຕັກໆເນາະ. ອີຫຍັງກໍຂຶ້ນໝົດດຽວນີ້. ມີແຕ່ເງິນເຮົາຊິຂາຍນີ້ແຫຼະລົງ. ບໍ່ຂຶ້ນຕິ? ໂດຍ ເງິນຂາຍນັ້ນຂາຍນີ້ບັດບໍ່ຂຶ້ນເລີຍ. ບັດເຄື່ອງເຂົາອັນນັ້ນມັນແພງ ເຂົາຂາຍ. ບັດໄດ້ເຮົາບັດຫຼຸດ. ເອີ ຫຼຸດແບບກ້ວຍເຮົາຢາກຊິຂາຍໂລລະພັນ ຊິໄດ້ຫຍັງ ບໍ່ພໍຫາກະຊື້. ເສຍຫຍ້າເສຍຍົວແຕ່ລະເທື່ອຕິ. ຄັນແນວ ບໍ່ໄດ້ຫຼາຍເລີຍນະ ນັ້ນນະ ຖືວ່າຍັງບໍ່ໄດ້ກຸ້ມ. ຫາກແຕ່ວ່າພຽງແຕ່ວ່າເຮົາຍຶດໝັ້ນໃນອາຊີບຂອງເຮົາເນາະ. ຈະຄິດດີໆ ໄປຕັດຫຍ້າ 20000 ໝົດເທົ່າໃດ ຊື້ທັງລີນ ທັງນ້ຳມັນລົດ ໝົດ 300,000 400,000 ໃສ່ທັງລົດຈັກນີ້ແນ່. ບໍ່ຂາຍກ້ວຍ ບໍ່ຮອດພຸ້ນ. ບໍ່ຮອດ ຂ້ອຍກໍງົງເລີຍ ຕັດຫຍ້າໝົດເທົ່າໃດເລີຍ. ໃຈຕົວນ້ອງເພິ່ນເນາະ ພີ່ນ້ອງເນາະ. ລົງທຶນໄປກະຖືວ່າສົມຄວນແລ້ວ 300,000 ເນາະ. ແຕ່ວ່າຂາຍກ້ວຍຕັດເທື່ອໜຶ່ງສາມສີ່ເທື່ອຍັງຂາຍບໍ່ໄດ້ຮອດ 300,000 ຢູ່. ຈະຊິຮອດໄດ້ໃດ ຕັດແຕ່ພຸ້ນກະເຮົາໃຊ້ນ້ຳມັນລົດເທົ່າໃດລະ ສົມມຸດວ່າເຮົາແກ່ 100 ໂລເຫັນ ກະນ້ຳມັນລົດ 40 ພັນແລ້ວຊິ ໄດ້ຖ້ຽວໜຶ່ງ. ໂດຍ. ເອີ ກໍຍັງຂາດແຕ່ 60 ພັນ ຊິໄດ້ຫຍັງ? ມັນຂາຍແຮງ ເອີ ບໍ່ທັນໄດ້ເນາະ. ກໍຊື້ປີ້ງນົວອີກກໍບໍ່ພໍ. ອ້າວ ເວົ້າລີນຕ່າງຫາກ ບໍ່ໄດ້ເວົ້າລີນ. ໂດຍ. ລີນໃຊ້ຕ່າງຫາກ. 100 ໂລມີແຕ່ແສນດຽວເນາະ. ຫັ້ນຂຶ້ນອາທິດໜຶ່ງຢູ່ພູຫັ້ນຕ້ອງໃຊ້ລົດລີນ ບໍ່ໄດ້ໃຊ້ຕາຍໂລດ. ເອົາມັນໄກ. ອາທິດໜຶ່ງເຮົາຂຶ້ນໃຊ້ລົດ ຫັ້ນບໍ່ໄດ້ໃຊ້ກໍແລ້ວລະ ໂຕອີກບໍ່ໄດ້ຂີ່ມັນຈຶ່ງ ໂອ້ຍ ເຈັບຫົວເລີຍ. ເອີ ເນາະ ພີ່ນ້ອງກໍ ເອີ ນ້ອງກໍໄດ້ເອົາໃຈຊ່ອຍນ້ອງເພິ່ນ ພີ່ນ້ອງເອີຍ ທົນຂະໜາດໃດນ້ອງເພິ່ນກໍເນາະ. ຄຳບໍ່ເຮັດບໍ່ຫຍັງເຕັກເນາະ. ລີນນີ້ແຮງແຕກລະ 100,000 100,000 80 ກໍຂາຍ. ແມ່ນ. ແຮງກວ່າຂາຍກ້ວຍ ບັດເຮົາແກ່ 100 ໂລບໍ່ຮອດໃຊ້ຊ້ຳ. ໂອ້ໂຫ ກ້ວຍ 100 ໂລບໍ່ພໍລີນຕິ. ແມ່ນຢູ່ພີ່ນ້ອງ ແມ່ນຄວາມນ້ອງສອນ ເພາະວ່າລຸງໜວດປ່ຽນນີ້ 80 ພັນ ນີ້. ແມ່ນຢູ່ເອີຍ ລີນນີ້ເສຍແທ້ ລຸງໜວດປ່ຽນຫວ່າງອາທິດທີ່ແລ້ວນີ້ 80 ເນາະ. ຍັງບໍ່ພໍຊ້ຳ ນີ້ມັນໝົດເລີຍ ຄັນຂຶ້ນທິດໜຶ່ງຫັ້ນລີນນີ້ ຄັນບໍ່ໄດ້ໃຊ້. ສະແດງວ່າລົດເຈົ້າກິນລີນເນາະ. ກິນລີນ ກິນ. ໂອ້ ລຸ້ນແບບຂີ່ໄປນີ້ລຸ້ນແບບປານຈູດໄຮ່ເດ້ນັ້ນນີ້ ຄວັນເອົາໆໄດ້ເນາະ. ຄວັນແຫຼະ ມັນດົນແລ້ວ. ແຕ່ວ່າລົດກິນລີນ ຄືເວົ້າງ່າຍໆ ມັນເຫຼືອແຄ່ ທຸກຢ່າງມັນປ່ຽນເບິດທຸກຢ່າງເນາະ. ໂດຍ. ມັນແຄ່ວ່າເປັນໂຄງ ອັນບໍ່ໄດ້ໃຊ້ ຕາຍຈັກມັນພໍແຮງອີກ. ກວ່ານັ້ນອີກ ຮອດ 3 ລ້ານພຸ້ນ ເພຈັກມັນບໍ່ໄດ້ໃຊ້ຫຼິ້ນ. ແຮງໜັກເຂົ້າອີກ. ຂາຍກ້ວຍ 3 ປີບໍ່ພໍບາດນີ້. 3 ປີບໍ່ພໍ ບໍ່ພໍແລ້ວ ກ້ວຍໂລລະພັນນີ້ ຕົວຊິຫາຢູ່ໃສເງິນ. ມີເງິນໜ້ອຍດຽວ 2-3 ແສນ ກໍຊື້ເຂົ້າຊື້ນ້ຳອີກ. ໂດຍ ແລ້ວເຂົ້ານ້ຳຈ້ຳປາຊຸມື້ນີ້ຍັງມີກິນຢູ່ບໍ່? ຮະ? ເຂົ້ານະ ເຂົ້າສານເຂົ້າຫຍັງ. ເຂົ້ານະ. ໂດຍ. ຍັງເຫຼືອສອງສາມກະສອບນີ້. ສອບໃຫຍ່ຫຼືສອບນ້ອຍ? ສອບໃຫຍ່ ສອບນ້ອຍນັ້ນ ສອບເປົາແດງ. ອໍ. ກັບບ່າວຈັນ ບ່າວບຸນ ບ່າວເຄີຍລາໃຫ້ເຂົາ. ໂອ້ ເພິ່ນ ທາງຜູ້ໃຫຍ່ເພິ່ນໄດ້ຊື້ເຂົ້າມາໄວ້ໃຫ້ເນາະ. ໂດຍ. ກໍຍັງດີຢູ່ເນາະ. ໂດຍ. ຄັບ ຖືວ່າປະຢັດລົງໄປອີກສ່ວນໜຶ່ງເນາະ. ໂດຍ. ເຂົ້າບ່າວບຸນມາໃຫ້. ເຂົາມາໃຫ້ແຕ່ເຮືອນເຂົາ ໄຮ່ນາເຂົາ. ໂອ້ ອໍ ຕອນທີ່ເຈົ້າເມືອໄຖນາຫັ້ນບໍ່? ໂດຍ. ໂດຍ ໂອ້ ໂອ້ ເຂົາໃຫ້. ໂດຍ ໂດຍເນາະ ກໍຖືວ່າຄົນບໍ່ຫຼາຍກິນກັນນັ້ນເບິດຢູ່ດອກເນາະ. ໂດຍ. ເພາະວ່າເຄີຍເບິດສອບໜຶ່ງກໍເປັນເດືອນ ເດືອນປາຍພຸ້ນເດ້ເນາະ. ໂດຍ. ແຕ່ວ່າເຮົາກໍຕ້ອງຫາເງິນຊື້ນັ້ນນີ້ນັ້ນເນາະ. ປີ້ງນົວອີ່ຫຍັງກໍອອກໝົດ. ຄ່ານັ້ນຄ່ານີ້ ຈັກໜ້ອຍເຂົາເກັບອັນນັ້ນເກັບອັນນີ້ອີກ ຢູ່ເຮົາເຂົາເກັບຮີດຄອງເຂົາ ເຂົາຮີດນຳກັນຫຼາຍ. ເຮີ້ຍ ຝົນກໍຊິມາບໍ່ຝົນບາດນີ້ເນາະ. ໂດຍ. ກ້ວຍກໍເບິດແລ້ວພີ່ນ້ອງເອີຍ ກ້ວຍ 100 ໂລ ບໍ່ໄດ້ຮອດຫາດິນ ໄດ້ດິນຂວດດຽວ ບໍ່ໄດ້ຮອດຫາຢູ່ຫາກິນຊ້ຳ. ມີແຕ່ສູ້ໆເດີນ້ອງເນາະ. ໂດຍ. ເນາະ ຕຳຫຼວດຊິຂໍຈົບຄລິບ ປິດຄລິບພຽງເທົ່ານີ້ເດີພີ່ນ້ອງເດີ ກວ່າມາຢ້ຽມມາຢາມທາງນ້ອງເພິ່ນເນາະ ເຮືອນຊານເພິ່ນກໍຖືວ່າດີຂຶ້ນກວ່າເກົ່າຫຼາຍພີ່ນ້ອງເອີຍ ດີອົກດີໃຈນຳນ້ອງເພິ່ນເນາະ ທີ່ວ່າໄດ້ເຮືອນຄົວ ໄດ້ຫຼັງຄາໃໝ່ເນາະ. ໂດຍ. ແລ້ວກະຮອບສຸດທ້າຍ ຮອບສຸດທ້າຍກໍແມ່ນຕົວນີ້. ໂດຍ. ແຜ່ນໂຊລາພີ່ນ້ອງເອີຍເນາະ. ໂດຍ. ແຕ່ວ່າທາງນ້ອງເພິ່ນວ່າຄືວ່າຍັງບໍ່ທັນໄດ້ພໍເນາະ. ລຸງໜວດກໍມີແຕ່ໃຫ້ທາງນ້ອງເພິ່ນລ່ຳລາທາງປ້າລຸງເລີຍເນາະ. ໂດຍ ສະບາຍດີປ້າລຸງກັບ FC ທຸກຄົນ. ໂດຍ. ຂອບໃຈຫຼາຍໆເດີທີ່ຮັບຊົມນຳກັນ ໃຈຫຼາຍໆເດີ ຂໍຢູ່ດີມີແຮງເດີ FC ທຸກຄົນ ແລະກະປ້າລຸງ ສາທຸ. ສາທຸ ພີ່ນ້ອງຄັບ ຄລິບນີ້ກໍຄືນັ້ນຮູ້ກັນເນາະພີ່ນ້ອງ ຄືວ່າເນາະພີ່ນ້ອງ ຂ້າລຸງໜວດໄດ້ມາຢ້ຽມມາຢາມມາອັບເດດທາງນ້ອງສອນເພິ່ນ ພີ່ນ້ອງເອີຍເນາະ ກໍດີໃຈນຳອົກດີໃຈນຳນ້ອງເພິ່ນເນາະ ທີ່ວ່າໄດ້ເຮືອນຄົວ ໄດ້ຫຼັງຄາໃໝ່ ແລ້ວກະແຜ່ນໂຊລາເນາະ ກຳລັງເລີ່ມເຂົ້າມາ ທະຍອຍເຂົ້າມາ ແຕ່ກະຍັງບໍ່ພໍດອກເພິ່ນວ່າເນາະ ກໍຍັງຂາດຢູ່ ແຕ່ບໍ່ຮູ້ວ່າເທົ່າໃດເນາະພີ່ນ້ອງ ຊິເບິດຫຼາຍຢູ່ດອກ ປະມານຫຼັກຮ້ອຍແຜ່ນເນາະພີ່ນ້ອງເນາະ ຫຼືວ່າປະມານນີ້ແຫຼະພີ່ນ້ອງເນາະ ລຸງໜວດກະບໍ່ແນ່ໃຈເນາະ ຮູ້ແຕ່ວ່ານ້ອງໆເພິ່ນກະແຈ້ງວ່າທັນບໍ່ທັນພໍເພິ່ນເນາະ. ມີແຕ່ເອົາໃຈຊ່ອຍນ້ອງເພິ່ນເນາະ ໃຫ້ເຮືອນຊານນ້ອງເພິ່ນແລ້ວໄວໆ ພີ່ນ້ອງເອີຍ. ນ້ອງສອນຄົນຂະຫຍັນ ດຸໝັ່ນ ລາວກໍຂາຍກ້ວຍ 100 ໂລ ບໍ່ໄດ້ຮອດລິນ ໄດ້ແຕ່ລິນຂວດດຽວ ຕຸກດຽວ ພີ່ນ້ອງເນາະ. ສຳລັບຄລິບນີ້ ຕຳຫຼວດກໍຊິຂໍລ່ຳລາເລີຍເນາະ ພີ່ນ້ອງ ຂໍຈົບຄລິບ ປິດຄລິບພຽງເທົ່ານີ້ເດີ. ກໍຄືໃຫ້ນ້ອງມີແຮງ ລ່ຳລວຍ ເຮັງປັງໆ ເບິດທຸກຜູ້ທຸກຄົນ. ສຳລັບຄລິບນີ້ ສະບາຍດີ.